ສະບາຍດີເດີເອື້ອຍວັນເດີ. ສະບາຍດີ. ໂອ້ ທອດໄຂ່ໃຫ້ລູກເນາະ. ໂດຍ. ໂອ້ ຄືແອບແມ່ແທ້ນີ້ນະ. ແຕ່ລະມື້ກໍແອບໄປຊີ້ບໍ່? ແບບນີ້ແຫຼະ ແຕ່ລະມື້. ໂອ້ ສະບາຍດີບັກຫຳນ້ອຍ. ສະບາຍດີກ້ອງດູ. ສະບາຍດີແລ້ວ ສະບາຍດີ. ສະບາຍດີພໍ່ແມ່ປ້າລຸງດູ. ສະບາຍດີປ້າລຸງ ເວົ້າດູ. ສະບາຍດີປ້າລຸງວ່າ. ເວົ້າດູ. ສະບາຍດີລຸງ. ສະບາຍດີລຸງເນາະ. ເນາະພີ່ນ້ອງ ເຊິ່ງເປີດພາບມາກໍຍັງຢູ່ບ້ານຂອງອ້າຍແກ້ວເອື້ອຍວັນອີກຄືເກົ່າເນາະພີ່ນ້ອງ ກໍຍັງບໍ່ທັນອອກໄປ. ເຊິ່ງມາກໍບໍ່ເຫັນອ້າຍແກ້ວ ຊ້ຳເພິ່ນໄປຕັດໄມ້ເນາະພີ່ນ້ອງ ຕຽມຊິໄປເຮັດກະຕ໊ອບມື້ອື່ນເນາະພີ່ນ້ອງ. ຫຼັງຈາກຊື້ດິນຊື້ດອນແລ້ວກໍຈະເຮັດກະຕ໊ອບເລີຍເນາະພີ່ນ້ອງ. ທາງທີມງານເຮົາກໍຈະເຮັດຊ່ອຍກັນ ມັນກໍບໍ່ຍາກດອກພີ່ນ້ອງ ເຮັດກະຕ໊ອບເນາະ. ເຮັດໃຫ້ມັນງ່າຍກໍງ່າຍ ເຮັດໃຫ້ມັນຍາກກໍຍາກຄືກັນເນາະພີ່ນ້ອງເນາະ. ນີ້ເພິ່ນກໍພາກັນເຊົາຮົ່ມເຊົາເມື່ອຍ ຍາມທ່ຽງໆເນາະ. ສະບາຍດີເດີສອງໜຸ່ມເນາະພີ່ນ້ອງ. ມານຳກັນມື້ນີ້ເນາະ. ແມ່ນ. ບ່າວແອນກໍຫາກໍມາ ຄົບທີມງານ. ຄົບທີມເນາະພີ່ນ້ອງ. ໂດຍ ບ່າວແອນບໍ່ໄດ້ມາກໍ ໂອ້ 16 ມື້. ແມ່ນ ຮອດໃດ ຮອດ ກໍບໍ່ເຫິງປານໃດເນາະ 16 ມື້ ເຫິງເຕີບບໍ່? ໂອ້ ເຫິງແລ້ວ ເຄິ່ງເດືອນເນາະ. ເຄິ່ງເດືອນ ໃກ້ເຄິ່ງອີກ ກາຍໄປມື້ໜຶ່ງເນາະ. ກາຍໄປມື້ໜຶ່ງ. ຜູ້ລູກຫຼານເພິ່ນກໍໄຫ້ຢູ່ເນາະພີ່ນ້ອງ. ປ້າ ໄຫ້ຢາກເຂົ້າບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ? ເພາະວ່າທ່ຽງລະທອດໄຂ່ເນາະ. ຜູ້ ຖ້ວຍມາລູກ ຖ້ວຍມາ. ສະບາຍດີເດີເອື້ອຍວັນເດີ. ສະບາຍດີ. ໂອ້ ທອດໄຂ່ໃຫ້ລູກເນາະ. ໂດຍ. ໂອ້ ຄືແອບແມ່ແທ້ນີ້ນະ. ແຕ່ລະມື້ກໍແອບໄປຊີ້ບໍ່? ແບບນີ້ແຫຼະ ແຕ່ລະມື້. ໂອ້ ສະບາຍດີບັກຫຳນ້ອຍ. ສະບາຍດີກ້ອງດູ. ສະບາຍດີແລ້ວ ສະບາຍດີ. ສະບາຍດີພໍ່ແມ່ປ້າລຸງດູ. ສະບາຍດີປ້າລຸງ ເວົ້າດູ. ສະບາຍດີປ້າລຸງວ່າ. ເວົ້າດູ. ສະບາຍດີລຸງ. ສະບາຍດີລຸງເນາະ. ນ້ອງພີ່ນ້ອງເນາະ ຂົ້ວໄຂ່ ທອດໄຂ່. ຊິກິນເຂົ້າທ່ຽງແລ້ວເນາະພີ່ນ້ອງ ເພາະມັນກໍຕົກຢູ່ 12 ໂມງແລ້ວຕອນນີ້ນະ. ໄປໄລ່ນະແມ່ ໄປໄລ່ໄປ ດຽວມັນຂີ້. ໄກ່ເຂົາບໍ່ນີ້? ໂດຍ. ມີແຕ່ໄກ່ເຂົາ ເຈົ້າບໍ່ໄດ້ມີໄກ່ຈັກໂຕ? ບໍ່ມີຈັກໂຕລະ. ກໍຢາກໄດ້ຢູ່ບໍ່ໄກ່? ຢາກໄດ້. ຢາກລ້ຽງຢູ່ເນາະ. ໂດຍ. ບາງທີແມ່ໃຫຍ່ໃຈດີທາງຕ່າງປະເທດຊື້ໃຫ້ ກໍຈະໄດ້ຊື້ມາໃຫ້ເດ້ນີ້. ມາ ມາກິນລູກ ກິນໄດ້ແມ່ ກິນໄດ້ແມ່ ເອົາແຕ່ເຂົ້າມາກິນຫຳ. ກິນຢູ່ບ້ານ ໄປ ເຂົ້າໄປກິນໃນບ້ານ ໄປ ເຂົ້າໄປກິນໃນບ້ານພຸ້ນ ໄປ ໄປ. ກິນ ໂອ້ຍ ຮ້ອນ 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 ນັ່ງລົງລູກ ເຂົ້າມາຢູ່ນີ້ກໍຮ້ອນ. ແລ້ວເຂົ້ານີ້ເອົາມາແຕ່ໃສນີ້? ຮະ? ເຂົ້າເອົາມາແຕ່ໃສ? ເຂົ້າເພິ່ນຊື້ມາໃຫ້ມື້ນັ້ນແຫຼະ. ເຈົ້າໄປນັ່ງທາງນັ້ນກໍໄດ້ ມັນຈັ່ງເຫັນໜ້າເຈົ້າ. ເຂົ້າເພິ່ນຊື້ມາໃຫ້. ໂດຍ. ບໍ່ພອນບໍ່ຊື້ມາໃຫ້? ບໍ່ຫຼ້າ ສອງຄົນ. ຮ້ອນ ມັນຮ້ອນ ມັນຮ້ອນລູກ. ຮ້ອນບໍ່ຫຳ? ໂດຍ. ລະຫວ່າງຢູ່ໃນນີ້ກັບຢູ່ຕົວນັ້ນ ອັນຕົວໃດສະດວກກວ່າກັນສຳລັບເອື້ອຍເຈົ້າຄິດວ່າ? ຢູ່ບ້ານ ຈຸດຊຸມ ຢູ່ຫັ້ນແຫຼະສະດວກ ສະດວກກວ່າເນາະ. ໂດຍ. ເພາະວ່າມັນຈະເປັນເມືອງກວ່າຢູ່ນີ້ເນາະ. ໂດຍ. ອັນນີ້ທາງເຂົ້າມາຄືຍາກອັນນີ້ເນາະ ປາດໂທ້ ເພາະວ່າຢູ່ຫັ້ນລ້ຽງໝູລ້ຽງໄກ່ກະບໍ່ມີເຮືອນຊາວບ້ານຢູ່ຫັ້ນນະ. ຄືເອື້ອຍນີ້ເຄີຍໄປເບິ່ງນະບໍ່ ດິນດອນບ່ອນທີ່ຊື້ນະ? ໄປແລ້ວເມື່ອວານ ໄປວານນີ້ ເມື່ອວານນີ້. ເປັນຈັ່ງໃດ ມັກຢູ່ບໍ່? ມັກຢູ່. ຕິດນ້ອງອາເບີຍ. ໂດຍ. ຄືເອື້ອຍກໍຮູ້ຈັກບໍ່ນ້ອງອາເບີຍອັນແຕ່ກ່ອນ ຫຼືບໍ່ຈັກ? ບໍ່ຈັກ. ຫາກໍຮູ້ຈັກຕອນເຮັດແລກໆນີ້ບໍ່? ໂດຍ. ຄິດວ່າຮູ້ຈັກກັນ. ຄືວ່າເຈົ້າບໍ່ໄດ້ເຄີຍເຫັນບໍ່? ຄືວ່າຢູ່ບ້ານດຽວກັນ ບໍ່ເຄີຍເຫັນຈັກເທື່ອ. ຂ້ອຍບໍ່ໄດ້ຢູ່ບ້ານນີ້ ຂ້ອຍຢູ່ບ້ານຂ້ອຍເອງ. ບໍ່ ແຕ່ກ່ອນມາສູ່ເຮືອນຜົວນີ້ ມາສູ່ບ້ານຜົວກໍບໍ່ເຄີຍເຫັນ. ບໍ່ເຄີຍເຫັນ. ໂດຍ. ຄືວ່ານ້ອງເພິ່ນຍັງນ້ອຍເນາະ. ໂດຍ. ເດັກນ້ອຍກຳລັງ 14 ປີ. ຄືນນີ້ເພິ່ນໄປກ້ານຂຽດ. ນີ້ເນາະພີ່ນ້ອງ ເພິ່ນໄປກ້ານຂຽດຄືນນີ້. ນີ້ໆໆ ເຮັດແນວໃດກິນຂຽດອັນນີ້ຮະ? ຍ່າງ. ຍ່າງກິນ. ໂດຍ. ແລ້ວກໍຕົ້ມ. ບໍ່ໄດ້ມີອຶ່ງບໍ່ແຖວນີ້? ບໍ່ມີ. ຄືວ່າວານນີ້ຝົນຕົກແຮງບໍ່? ເມື່ອວານນີ້ຝົນຕົກແຮງ ແຕ່ວ່າບໍ່ມີອຶ່ງ. ບໍ່ໄດ້ຍິນສຽງຮ້ອງຊ້ຳກາງຄືນກໍໄດ້? ບໍ່ ບໍ່ໄດ້ຍິນສຽງຮ້ອງ. ກໍດຽວຮ້ອງໂອດ ໂອດ ໂອດຢູ່ ບໍ່ມີເນາະ? ບໍ່ມີ. ຄືວ່າປ່າຍັງຫຼາຍຢູ່ແຖວນີ້ ຕຶບໜາຢູ່. ເຊັດໝູກນະລູກ. ໄປຢູ່ໃກ້ຂະໜົມໄດ້ບາດນີ້ ອ້າຍເດີນທາງມາຫາກໍສະດວກສະບາຍເດ້. ໂດຍ. ອັນນີ້ຍາກອີ່ຫຼີ ທາງເຂົ້າບ້ານຫັ້ນແຮງຍາກ ເປື້ອນແຮງອີ່ຫຼີ. ໂອ້ຍ ມື້ວານນີ້ມາແຕ່ໄປຊື້ເຄື່ອງຂອງກໍຖືລົດອີແຕນໄປ ໂອ້ຍ ກໍຍາກຄືກັນ. ຂະໜາດລົດອີແຕນຍັງຍາກເນາະ. ໂດຍ. ລົດຈັກນີ້ ປາດໂທ້ ບໍ່ຈັກຊິເວົ້າເລີຍນະ. ຝົນຕົກ ໜ້າຝົນຈັກໜ້ອຍເຂົ້າມາບໍ່ໄດ້ເລີຍ. ແມ່ນໆ ຮອດຍາມຝົນຈັກໜ້ອຍແຮງບໍ່ໄດ້ ຂະໜາດຝົນຫາກໍເລີ່ມຕົກໄດ້ນີ້ ຍັງຊ່ຳນີ້ເນາະ. ໂດຍ. ຄັນຝົນຕົກອີ່ຫຼີນີ້ ໂອ້ຍ ເຂົ້າບໍ່ໄດ້ເລີຍ. ວາງລົງລູກ. ກິນໄດ້ໄໝຫຳ? ກິນໄໝລູກ? ເພິ່ນຢ້ານຄົນບໍ່? ເພິ່ນຢ້ານຄົນ. ເພິ່ນບໍ່ເຄີຍເຫັນຄົນຫຼາຍເນາະ. ໂດຍ. ໄອ້ຄົນນີ້ນີ້ມັນບໍ່ຄ່ອຍໄປຫຼິ້ນນຳເຂົາ ມັນບໍ່ໄປ. ມັນຢ້ານ. ທີ່ເຂົາຢູ່ໄທ ເຂົາກໍຢູ່ແຕ່ສອງຄົນພີ່ນ້ອງເຂົາ. ຢູ່ສອງຄົນຫັ້ນແຫຼະເນາະ ຢູ່ໄທກໍໄດ້. ໂດຍ ແຕ່ລູກຍ່ຽວນະລູກເອີຍ. ໄປໃຫນລູກ? ພໍ່ໄປຕັດໄມ້ລູກ. ໄປຕັດໄມ້ ອ້າຍແກ້ວໄປຕັດໄມ້ນະພີ່ນ້ອງ. ຖາມຫາພໍ່ເພິ່ນ. ຕຽມອັນ ພໍ່ໄປຕັດໄມ້ລູກ. ຊິໄປເຮັດກະຕ້ອບມື້ອື່ນເນາະພີ່ນ້ອງ. ດຽວມື້ອື່ນໄດ້ຊ່ຳໃດຊ່ຳໃດ ບ່າວແອນກໍຈະອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ. ໂອ້ ຍ່ຽວເນາະພີ່ນ້ອງ. ຍ່ຽວ. ໃຫຍ່ແລ້ວກໍຍ່ຽວບໍ່ທັນບອກເນາະ. ນ້ອງອັນນີ້ຍ່ຽວພຸ້ນ. ເອົາ ເອົາ ນອນກໍນອນຮຽງກັນເລີຍເນາະ ກາງຄືນເນາະ. ໂດຍ. ໃນໃສຈະເຮືອນຍ່າໃນໃສ? ບໍ່ມີຍ່າ. ຍ່າກໍບໍ່ໄດ້ມີເຮືອນນະ. ເຂົາຕາຍເບິດແລ້ວ ແລ້ວເຂົາກໍມ້າງ. ໂອ້ ເພາະວ່າທີ່ດິນເຂົາ ຢູ່ນຳເຂົາ ອາໄສຢູ່ນຳເຂົາ ບັດບໍ່ມີເພິ່ນຢູ່ ເຂົາກໍມ້າງຖິ້ມໝົດ. ແບບວ່າອາໄສໃຫ້ແຕ່ຜູ້ເຖົ້າຜູ້ແກ່ຢູ່ເນາະ. ໂດຍ. ລູກຫຼານແຫຼະ ແບບເວລາທີ່ເພິ່ນເສຍແລ້ວ ເພິ່ນໃຫ້ໜີໄປຢູ່ບ່ອນອື່ນເນາະ ບໍ່ແມ່ນດິນຂອງຕົວເອງ. ໂດຍ ເອົາວ່າຊັ້ນຊະ. ເພິ່ນໃຫ້ຢູ່ແຕ່ເສົາຫຼັກ ຜູ້ຫຼັກຜູ້ໃຫຍ່ເນາະ. ໂດຍ. ກິນໄຂ່ລູກ ກິນໄຂ່. ແຕ່ວ່າແຖວນີ້ເພິ່ນມັກປູກມັນແຖວນີ້ນະ. ໂດຍ ເຂົາເຈົ້າປູກມັນ. ຖ້າວ່າຜູ້ໃດມີດິນເພິ່ນກໍປູກມັນ. ດິວ ເອົາເສື້ອມາດູດິວ. ຈັກຫຼັງຄາກັນແນ່ບ້ານອັນນີ້ ຄືວ່ານ້ອຍດຽວໜຶ່ງ. ແຕ່ກ່ອນເຂົາຢູ່ບ້ານໃຫຍ່ ຢູ່ຝັ່ງນັ້ນ. ທາງໄປທາງໃດສະ ທາງໄປບ້ານໃຫຍ່? ທາງໄປບ້ານໃຫຍ່ນີ້ເດ້ ທາງໄປບ້ານໃຫຍ່. ເອົາ ກໍທາງຂ້າມຂົວນີ້ບໍ່? ໂດຍ. ເພິ່ນຄືບໍ່ໄປທາງນັ້ນ ທາງເຂົາມາພຸ້ນ ແລ້ວກໍຊື້ພຸ້ນເລີຍ ເປັນຈັ່ງໃດຄືບໍ່ໄປພຸ້ນ? ຈັກນຳເພິ່ນ. ບໍ່ມີທາງບໍ່ທາງ? ບໍ່ມີ ບໍ່ມີໝ່ອງຢູ່ ທາງພຸ້ນກະອັນນັ້ນເຫຼືອ. ແລ້ວເຈົ້າກໍເລີຍອອກຍ້າຍມາຢູ່ນີ້. ແຕ່ກ່ອນເຂົາຢູ່ບ້ານໃຫຍ່. ແລ້ວນີ້ເຂົາອອກມາຢູ່ນີ້ ບໍ່ມີໝ່ອງປຸກເຮືອນ. ແບບວ່າທາງກະມັນກໍຄືທາງອອກນານີ້ແຫຼະເນາະ. ໂດຍ. ບໍ່ໄດ້ຄືທາງເຂົ້າບ້ານຊ້ຳ ເພາະມັນຍັງບໍ່ມີການພັດທະນາ ມັນຍັງເປັນບ້ານນອກຢູ່ເນາະ. ໂດຍ. ຄືອັນນີ້ກໍບໍ່ໄດ້ມີໄຟຟ້າເດ້ນີ້ເນາະ. ແຕ່ກີ້ບໍ່ມີ ແລ້ວນີ້ເພິ່ງເຂົ້າມາໃໝ່. ແຖວນີ້ມີແລ້ວບໍ່? ມີແລ້ວນີ້. ເອົາລູກ ເອົາ. ເພິ່ນກິນໄຂ່ນະພີ່ນ້ອງ. ລຸກ ລູກ ລຸກ ລຸກຄືນ. ນອນກິນໄຂ່. ເອົາ ຄືນອນກິນລະບັດນີ້. ນອນເລັວ. ເພິ່ນມັກໄຫ້ເດ້ພີ່ນ້ອງເອີຍ. ໂອເຄເນາະພີ່ນ້ອງ ເຮົາກໍອອກກ່ອນ ນ້ອງເພິ່ນໄຫ້ເນາະ. ຈັກຊິເຮັດຈັ່ງໃດແຫຼະ. ໄປໆ ອອກບໍ່ ທາງທີມງານເຮົາ ພາກັນແລ້ວແລ້ວໃດ໋ ກໍຊິພາກັນອອກເນາະພີ່ນ້ອງ. ແລ້ວກໍຈະຖ່າຍອັນນີ້ແຫຼະ ການເດີນທາງ ຖ່າຍທາງໃຫ້ເບິ່ງວ່າເປັນຈັ່ງໃດເນາະພີ່ນ້ອງ ວ່າຍາກຫຼືງ່າຍຫັ້ນແຫຼະ. ສຳລັບບ່າວແອນຄິດວ່າ ໂອ້ ໜັກໜາສາຫັດພໍສົມຄວນໄດ໋ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ກັບອອກນອກກ່ອນ ຫາກິນເຂົ້າກິນນ້ຳກ່ອນ ດຽວຊິຖ່າຍທາງໃຫ້ເບິ່ງ. ນີ້ແຫຼະ ການໄປການມາມັນລຳບາກແຮງເນາະພີ່ນ້ອງ ມັນຢູ່ປ່າຢູ່ດອນ. ທາງດີເບິດ ບ່າວແອນເອີຍ. ທາງດີເບິດ ມີແຕ່ທາງ ມີແຕ່ທາງຍາກເນາະ. ທາງດີ. ໄປ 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 ບ່າວຫຼ້າກໍຈະໄປທາງໃດ ເອົາອອກກ່ອນເນາະ ດຽວເພິ່ນໄປຕາມຫຼັງເນາະ ເພິ່ນຂີ່ລົດງາມຫັ້ນນະ. ຂີ່ລົດເກັງ. ພຸ້ນແຫຼະ ອອກນອກເນາະພີ່ນ້ອງ. ນີ້ແຫຼະເນາະພີ່ນ້ອງ ທາງເຂົ້າບ້ານເພິ່ນໄດ໋ນີ້ ກໍຈະປະມານນີ້ແຫຼະເນາະພີ່ນ້ອງ. ບ້ານນອກບ້ານນາເຮົາເນາະ ທາງເຂົ້າບ້ານກໍ ໂອ້ ລົກຄົກເຄັກຂະໜາດ. ຖ້າວ່າຄົນບໍ່ຈັກ ບໍ່ໄດ້ຄິດວ່າທາງເຂົ້າບ້ານອັນນີ້ພີ່ນ້ອງເອີຍ ທາງ ແຕ່ແລ້ວມັນເປັນທາງເຂົ້າບ້ານ ອັນນີ້ນະ ທາງເຂົ້າບ້ານເດ້ພີ່ນ້ອງເອີຍ. ເບິ່ງໄລຍະທາງນີ້ເນາະ ຈັກຍາກສ່ຳໃດ ລົດໃຫຍ່ມານີ້ ໂອ້ ພໍຢາກຮ້າວຢາກໄຫ້ພຸ້ນແຫຼະພີ່ນ້ອງເອີຍ ມັນໄປບໍ່ໄດ້. ລົດບ່າວແຊນກັບລົດສາວບຸນມານີ້ ໂອ້ ຍອມພຸ້ນແຫຼະ. ນີ້ພີ່ນ້ອງ ທາງ ເພາະວ່າມັນເປັນທາງແບບໄປຕາມດິນຊື່ໆນະ ທາງເຮົາຍັງບໍ່ໄດ້ຄູນຫັ້ນນະ ມັນກໍເລີຍຍາກ. ຖ້າຜູ້ໃດບໍ່ຮູ້ ບໍ່ໄດ້ຄິດວ່າທາງຈະດີເນາະ ໄປຕາມປ່າຕາມດອນນີ້ແຫຼະເນາະພີ່ນ້ອງ. ໄປຖືກທາງຢູ່ບໍ່ ບໍ່ເຫັນກັນເນາະ. ກໍຖືກຢູ່. ໂອ້ ໂອ້ ທາງເຂົ້າບ້ານຂອງອ້າຍແກ້ວເນາະພີ່ນ້ອງ. ຫຼັງຈາກນີ້ກໍຈະຍ້າຍອອກໄປຢູ່ນອກພຸ້ນແຫຼະ ມັນກໍຈະໄດ້ສະດວກສະບາຍແດ່. ອັນນີ້ ໂອ້ ເຂົ້າມາທາງບໍ່ໄດ້ມີລົດທ່ຽວເລີຍໄດ໋ ທາງປ່ຽວຂະໜາດ. ທາງກໍເນາະພີ່ນ້ອງ ໂຄດປ່ຽວເລີຍ ມີແຕ່ປ່າແຕ່ດອນຊີ້ແຫຼະ. ທາງເຂົ້າບ້ານນີ້ຍັງເປັນບ້ານນອກບ້ານນາຫຼາຍ. ມາຖືກບ່ອນດິນແດງນີ້ກໍໄຄແດ່ນີ້ ຖືກບ່ອນດິນຂີ້ລ້າຍນີ້ ໂອ້ ສຸດເລີຍ. ຈັກຊິວ່າແນວໃດ ໄປພີ້ເລີຍ ໄປພີ້ເລີຍ ພີ້ເນາະພີ່ນ້ອງ. ຄືວ່າແຫຼະ ມັນທາງບ້ານນອກເນາະພີ່ນ້ອງ ມັນທາງອອກບໍ່ນີ້ຫວາ? ທາງໃດນີ້ພີ່ນ້ອງ? ໄປຜິດທາງບໍ່ນີ້? ເອີ ໄປໄດ້ຢູ່ຕົວະເນາະ. ໄປຜິດທາງແລ້ວບໍ່ຈັກພີ່ນ້ອງເອີຍ. ທາງກໍໄດ້ ມັນໄປອອກບ່ອນໃດບາດນີ້? ທາງເນາະພີ່ນ້ອງເອີຍ ໂອ້ໂທ້ ມັນບໍ່ໄດ້ງົວໄປທາງເກົ່າບໍ່? ເອົ້າ ທາງໄປໃສນີ້? ມັນຄືບໍ່ລັດອອກຫັ້ນເນາະ. ໄປຜິດທາງແລ້ວພີ່ນ້ອງເອີຍ ມັນບໍ່ງົວກັບມາບ່ອນເກົ່າເນາະ. ໂອ້ ໄປເລີຍໆຕົວະນີ້. ດຽວໄປເບິ່ງກ່ອນພີ່ນ້ອງ ວ່າທາງໄປທາງໃດເນາະ. ມັນບໍ່ມີທາງໂງ່ເນາະພີ່ນ້ອງ ຫຼົງທາງແລ້ວບາດນີ້. ເອີ ບໍ່ເຫັນຫຼົງທາງເລີຍພີ່ນ້ອງເອີຍ ທາງເຂົ້າປ່າ. ເອົ້າ ບໍ່ມີທາງລັດເນາະ. ໂອ້ ໄປທາງໃດເນາະພີ່ນ້ອງ ດຽວກໍຈະໄດ້ກັບໄປທາງເກົ່າອີກແຫຼະ. ເບິ່ງກ່ອນ ແລ້ວບາດນີ້. ຈັກອອກຮອດໃສເນາະພີ່ນ້ອງ. ມາສອດອີກເນາະ. ໂອ້ ມັນໜ້າຈະອອກບ້ານລະເດ້ບາດນີ້. ໂອເຄພີ່ນ້ອງເອີຍ ລົງທາງເລີຍ ຂໍຕົວຈົບຄລິບກ່ອນ. ດຽວເອົາໄວ້ພໍ້ກັນຄລິບໜ້າຄລິບໃນນະພີ່ນ້ອງ. ລົງທາງແລ້ວ.